ສະບາຍດີທຸກຄົນ ຄົນນິຈິວະ. ເຮົາຕ້ອງເປີດດ້ວຍແບບພາສາຍີ່ປຸ່ນອີ່ຫຍັງຊັ້ນຊີ້ ເພາະວ່າຕອນນີ້ເພິ່ນຢູ່ຍີ່ປຸ່ນ ເຊິ່ງເພິ່ນມາຢູ່ຍີ່ປຸ່ນໄດ້ເຄິ່ງປີແລ້ວ ແລ້ວເພິ່ນກໍພະຍາຍາມທີ່ຈະຫາທາງ ຫາເວລາເນາະ ມາເຮັດວິດີໂອໃຫ້ທຸກຄົນເບິ່ງ ບໍ່ວ່າຈະເປັນການຫຼິ້ນ ການທ່ຽວ ການກິນ ເຕັມໄປໝົດເລີຍທີ່ຢາກເຮັດ ແຕ່ກະມາຢູ່ໄດ້ເຄິ່ງປີແລ້ວ ຍັງບໍ່ເກີດຈັກວິດີໂອເລີຍ. ແຕ່ກະບໍ່ເປັນຫຍັງ ຕໍ່ໄປນີ້ເພິ່ນກໍຈະເລີ່ມເຮັດວິດີໂອໄປເລື້ອຍໆເນາະ ເພາະເພິ່ນໄດ້ຊື້ລູກຄົນໃໝ່ ເອີຍ ເຂົາເຈົ້າບໍ່ເອີ້ນກັນ ໝາຍເຖິງເພິ່ນໄດ້ຊື້ກ້ອງທີ່ແບບຕັ້ງໃຈມາຖ່າຍວິດີໂອໂດຍສະເພາະເລີຍ. ວິດີໂອອັນນີ້ຂອງເພິ່ນເນາະ ກໍບໍ່ມີຫຍັງຫຼາຍເນາະ ກໍຈະເປັນການເປີດ ເວົ້າເປີດແບບນີ້ ແລ້ວເພິ່ນກໍຈະພາທຸກຄົນໄປຫຼິ້ນກິນຊາ ກິນຊາ ອອກສຽງຖືກບໍ່? ຢ່າເຖາະ ບໍ່ຮູ້ດອກເນາະ ກໍກິນຊາແຫຼະເນາະ. ຄືເພິ່ນຈະພາໄປເບິ່ງແຫຼ່ງຊັອບປິງຂອງກິນຊາວ່າມີຫຍັງແດ່ ເພາະມັນຢູ່ໃກ້ໆ ລົບປົງກີ ເຊິ່ງເພິ່ນຢູ່ຕອນນີ້ແມ່ນລົບປົງກີເນາະ ເພາະວ່າເພິ່ນມາຫາພໍ່ແມ່ທຸກໆເສົາອາທິດຢູ່ສະຖານທູດ ເພິ່ນພັກຢູ່ນີ້ ເພິ່ນກໍເລີຍມາຫາເພິ່ນທຸກໆເສົາອາທິດ. ເປັນຈັ່ງໃດກໍໄປເບິ່ງນຳກັນເນາະວ່າກິນຊາຊິມີຫຍັງແດ່ ແລ້ວວິດີໂອທຳອິດທີ່ເພິ່ນເຮັດຂຶ້ນມານີ້ ມັນຈະເຮັດໄດ້ດີສ່ຳໃດ. ຈັ່ງໃດກະຜິດພາດປະການໃດກະຝາກ ຜິດພາດປະການໃດກະຂໍປະທານ ຂໍປະໂທດ ເອີຍ ຂໍອະໄພມາຍັງ ນະ ທີ່ນີ້ແມ່ນບໍ່? ເວົ້າກໍບໍ່ຂອດເດນີ້ນະ. ຈັ່ງໃດກະຝາກແດ່ເດີທຸກໆຄົນ ກົດຕິດຕາມ ແລ້ວກະຫຍັງອີກ ແລ້ວກະຢາກໃຫ້ເພິ່ນເຮັດວິດີໂອຫຍັງກະຄອມເມັນ ຫຼືວ່າອິນບັອກຫາເພິ່ນ ເພິ່ນຈະພາໄປໃຫ້ໄດ້ເກືອບທຸກບ່ອນທີ່ທຸກຄົນຢາກໃຫ້ໄປ ຄັນເພິ່ນມີເງິນພໍທີ່ຈະໄປໄກເດີ. ຈັ່ງໃດກໍມາເບິ່ງກັນເລີຍວ່າຊີວິດຕໍ່ຈາກນີ້ຂອງເພິ່ນຈະເປັນແນວໃດ ເພິ່ນຈະພາໄປເບິ່ງຫຍັງແດ່. ແຕ່ສຳລັບມື້ນີ້ໄປຫຼິ້ນກິນຊາກັນເຖາະ ໄປກັນເລີຍທຸກຄົນ. ຕອນນີ້ເນາະ ເອົາໃສ່ແວ່ນອີກແລ້ວ. ຕອນນີ້ແມ່ຊິພາໄປເບິ່ງຫຍັງເນາະຕອນນີ້? ມາເບິ່ງສວນດອກໄມ້. ສວນດອກໄມ້ ແຕ່ລະຄົນມາທ່ຽວໂຕກຽວນີ້ສ່ວນຫຼາຍມັກມາຖ່າຍຮູບແຖວນີ້ໄດ໋. ແມ່ນຫວາ? ສວນດອກໄມ້ ມັນຈະເປັນໜ້າໃໝ່. ມື້ນັ້ນມັນເປັນສີຂາວ ຕອນມາມື້ແລກທີ່ໂຕກຽວ. ມື້ນີ້ເຂົາປ່ຽນເປັນສີມ່ວງລະມື້ນີ້ນະ. ອັນນ່າ ທຳໜ້າທີ່ແທງລູກໄປເລີຍ. ພຸ້ນແມ່ນຫຍັງ? ແມງມຸມ ແມງມຸມ. ໄປສະຖານີລົດໄຟເລີຍ. ຮາຍ ຕອນນີ້ເຮົາຢູ່ກິນຊາ ແມ່ ກິນຊາເດີ ກິນຊາເດີ ມາກິນແຈ່ວຊາເດີ ມາເດີ ມາເດີ. ແຖວນີ້ຕຶກໃຫຍ່ ຕຶກສູງເດ້ ຕຶກງາມຫຼາຍ ເຄື່ອງກໍຫຼາຍຫຼາຍ. ກ່ອນອື່ນມາຊັອບລະເດີ. ກ່ອນອື່ນເຮົາຈະໄປເບິ່ງວ່າແຫຼ່ງຊັອບປິງມັນມີຮ້ານຫຍັງແດ່ເປັນຕາໜ້າສົນໃຈເນາະ ໄປເບິ່ງກັນເລີຍ. ເຮົາຈະໃຫ້ແມ່ເປັນພິທີກອນເນາະ. ດອກໄມ້ ອີຫຍັງ? ດອກໜຶ່ງ 300 ຍ່າງ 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 ຍ່າງເນາະ ທ່ານຜູ້ຊົມຖ່າຍຢູ່. ຍ່າງ ຍ່າງໄວໆເດ້ແມ່. ປົກກະຕິເພິ່ນມາກິນຊາ ບໍ່ຄ່ອຍໄດ້ມາເນາະ. ອັນນີ້ເປັນເທື່ອທີສອງ. ແມ່ມັກຮ້ານດອກໄມ້. ອັນນີ້ມີຮ້ານຊາລາຢູ່ນີ້ເນາະ. ເຮົາຈະໃຫ້ແມ່ພາທົວມື້ນີ້ນະ. ແມ່ພາທົວດູ ແມ່ບໍ່ໄດ້ຮູ້ຫຍັງ. ແມ່ມັກດອກໄມ້ ກໍເລີຍວ່າເຊີນເຂົ້າແຕ່ຮ້ານດອກໄມ້. ອັນນ່າ ແມ່ມັກດອກໄມ້. ເຂົາເຈົ້າອາດຈະປິດຖະໜົນເນາະ ເພາະມາເທື່ອໃດກໍຈະເຫັນວ່າຖະໜົນນີ້ເນາະ ມັນຈະບໍ່ມີລົດແລ່ນເນາະ ກໍບໍ່ເຂົ້າໃຈ. ແລ້ວເຂົາເຈົ້າກໍຈະເອົາຕັ່ງມາຕັ້ງໄວ້ ແລ້ວຄົນກໍຈະໄປນັ່ງ. ມື້ນີ້ຂໍຂານອາກາດດີ. ອັນນີ້ແມ່ນຈິວເນາະ. ເຮົາເຂົ້າໄປເບິ່ງແບຣນຈິຢູກັນເນາະວ່າຂອງຍີ່ປຸ່ນນີ້ມັນ ໂຕນີ້ຫັ້ນຖືກ ແລ້ວກະໂອເຄເລີຍສຳລັບເຮົາເນາະ ທົ່ວໆໄປ ຄົນທົ່ວໆໄປ. ມັກບໍ່ແມ່? ຍ່າງໄປ ຍ່າງໄປ. ລະ 1600. ຄົນນິຍົມໃສ່ຫຼາຍເນາະ ແບຣນ GU ຂອງຍີ່ປຸ່ນເນາະ. ນີ້ເນາະ ລາຄາ 790. ແບບມີແຂນນີ້ ງາມຫຼາຍ 790 ເນາະ. ຊິເອົາຈັກໂຕກັນເດີ? ເອົາແມ່ ເອົາຈັກໂຕ? ເອົາເລີຍແມ່ ສີຂາວແຫຼະງາມນະ. ແມ່ ນີ້ຈະເປັນ ນີ້ມັນຈະຫຼຸດລາຄາ ນີ້ເຫຼືອ 1400. ເປັນໄຊ ອັນນີ້ແມ່ນ 590 ເນາະ. ແມ່ຊິຊື້ຝາກໄວ້ໃຫ້ເອື້ອຍຕີ ລູກໃພ້ເນາະ. ມີຂ່າວດີກໍຄືຕອນນີ້ເນາະ ລູກໃພ້ກຳລັງຖືພາຫຼານ ບໍ່ຮູ້ຫຼານຊາຍຫຼານສາວ. ຊິໄດ້ໃສ່ ຕອນນີ້ໜ້າກໍໃສ່ໄດ້ຢູ່ໄດ໋ແມ່. ມາແຊງ ນີ້ ອັນນີ້ຫາກະສັ້ນທຳອິດໜຶ່ງເນາະ ແມ່ກໍຈັບທັງກະເປົາທັງເສື້ອແລ້ວເນາະ. ຈັກໃຜມາຊັອບບຸມື້ນີ້ນະ. ອັນນ່າ ກະເປົາກໍຫຼຸດລາຄາ. ເຮົາຍັງສັ້ນອີກຫຼາຍຊັ້ນຢູ່ເດ້ແມ່ ຍັງອີກຫຼາຍຮ້ານຢູ່ເດ້. ສີນີ້ແຫຼະງາມນະ. ຝາກໄວ້ໃຫ້ຂອງຂວັນໄດ້ນະ ຂອງຂວັນລູກໃພ້ໄດ້ນະ ຂອງຂວັນລູກໃພ້. ຕອນນີ້ກຳລັງພັບເຄື່ອງເຂົ້າຖົງນີ້ເນາະ ຫຼັງຈາກທີ່ຄິດໄລ່ເງິນນີ້ແມ່ນເຮົາຈະຄິດໄລ່ເອງເນາະ. ມັນຈະມີຕູ້ໃຫ້ ເຮົາກໍຈະເອົາເຄື່ອງເຂົ້າໄປ ແລ້ວກໍຈະມີປຸ່ມຫັ້ນປຸ່ມນີ້ໃຫ້ກົດ ແລ້ວກໍມາພັບເຄື່ອງໃສ່ຖົງເອງ. ພັບງາມໆເດີພະນັກງານ. ເພິ່ນໄດ້ກະເປົາກັບຊຸດໄປຕ້ອນລູກໃພ້ເພິ່ນ ເພິ່ນວ່າ. ຕອນນີ້ເຮົາອອກມາຈາກຮ້ານແລ້ວ ຖົງເບີເລີ່ມ ຖົງເບີເລີ່ມ ນາ ຊຸດໜຶ່ງປະມານ 5 ລ້ານ ມີກະເປົາໃຫຍ່ແລ້ວກໍນ້ອຍ. ແມ່ກຳລັງລະບາຍເລື່ອງລາຄາເຄື່ອງ ລາຄາອັນນາ ຮີບນະ ຖ້າວ່າຊັ້ນກໍຊື້ ມາຊື້ຢູ່ຍີ່ປຸ່ນເລີຍກໍຈະຖືກ ຄັນທຽບໃສ່ 5000 ເພາະສະນັ້ນຕ້ອງມາຊື້ຢູ່ 5000 ກິນຊາ ກິນຊາ ເພາະອັນ 5000 ເຢນນີ້ມັນກໍ 5000 ປາຍ ກໍປະມານ 300,000 3-4 ແສນ. ບັດບ້ານເຮົາຫັ້ນ 5 ລ້ານຊຸດໜຶ່ງ ເອົາໂຕຂອງດີ. ຟັງເພິ່ນໄວ້ ຟັງເພິ່ນໄວ້ ເນາະ. ມັນກໍດີເດ້ ບໍ່ແມ່ນຄືອັນອ່ອນໆເດ້ ເອົາມືໄປເຄາະເບິ່ງລະ ຮີບໃສ່ເຄື່ອງ. ແມ່ນແຫຼະ. ຫຼານນະໃຫຍ່ຜູ້ໃຫຍ່ນີ້ ລົມກໍພັດອີກ. ຕອນນີ້ເຮົາກຳລັງຈະຍ່າງໄປເບິ່ງຊາລາເນາະ ແຕ່ວ່າບາງຮ້ານເຂົາເຈົ້າກໍຈະບໍ່ໃຫ້ຖ່າຍຮູບ ຫຼື ຖ່າຍວິດີໂອ ເຮົາກໍເລີຍແບບ ບາງຮ້ານເຮົາກໍບໍ່ສາມາດເຂົ້າໄປຖ່າຍໃຫ້ເບິ່ງໄດ້ວ່າມັນເປັນແນວໃດເນາະ. ແຕ່ກໍຊິພະຍາຍາມເບິ່ງເນາະ ຄືຄັນເປັນ Forever ນີ້ ມັນເຂົາເຈົ້າຈະບໍ່ໃຫ້ຖ່າຍຮູບເລີຍ. ເຂົ້າໄປເບິ່ງຊາລາກັນເລີຍ. ຊາລາຕອນນີ້ກຳລັງເຊວ ປົກກະຕິຊາລານີ້ເຄື່ອງຈະແພງຫຼາຍ. ຈັບເບິ່ງອີກລະ ອີນາຍລາຍດອກ. ງາມບໍ່? ງາມ. ກຳລັງເຊວ ບາງຄົນໂຄດຫຼາຍເລີຍ ໂຄດຫຼາຍ. ອັນນີ້ເຄື່ອງເຊວເນາະ ຂະໜາດເຊວແລ້ວລາຄາຍັງ 2900 ເລີຍ. ເບິ່ງລາຍດອກ. ໂອ້ ນີ້ເຊັກຊີໂພດແມ່ ເຫັນນົມພໍບໍ່ໃຫ້ໃສ່. ສຳລັບໄວລຸ້ນ. ຕອນນີ້ເຮົາອອກມາຈາກຊາລາແລ້ວ ກໍບໍ່ໄດ້ຫຍັງ ເພາະວ່າມັນບໍ່ຄ່ອຍມີເຄື່ອງຖືກໃຈປານໃດ ແລ້ວກໍແພງແດ່. ຕອນນີ້ຊິຍ່າງ ລອງຍ່າງໄປເບິ່ງວ່າ H&M ລາຄາຈະປະມານເທົ່າໃດ. ໄປກັນເລີຍ. ຮ້ານນີ້ເນາະ ມັນຈະຂາຍພວກຄົບທຸກຢ່າງເລີຍ ມັນເປັນແບບຟຣີແທັກເນາະ ມັນຈະມີໂມງ ມີເຄື່ອງອີ່ຫຍັງຫຼາຍໆອັນເນາະ ຂະໜົມ ບານານາ ໂຕກຽວບານານາຫຍັງກໍຢູ່ນີ້ ແລ້ວກໍຈະມີອັນຟຣີແທັກ ແຕ່ວ່າເຂົາເຈົ້າຈະເວົ້າພາສາຈີນໄດ້ນຳ ຮ້ານເມື່ອກີ້ນະ. ຜູ້ສາວ ຕຶກນັ້ນຍັງຊິຂຶ້ນໄປຢູ່. ແມ່ຊິໄປຕຶກໃດ? ຕຶກຂອງຊິສໂດ. ແມ່ຢາກໄປຊິສໂດຫວາ? ເຮົາພໍ້ H&M ແລ້ວ ບໍ່ຮູ້ H&M ເພິ່ນຊິໃຫ້ຖ່າຍຮູບບໍ່ເວີຍ ກໍຈະລອງເຂົ້າໄປເບິ່ງເນາະ. ນີ້ກະເຊວ ເຊວລາຄາເທົ່າໃດເດ້ແມ່ລາຍດອກ? ລາຍດອກ ອັນນີ້ ຕົວນີ້ 500 ມັນກຳລັງເຊວ ເພາະວ່າຊ່ວງນີ້ຍີ່ປຸ່ນແມ່ນ ຮ້ານແຕ່ລະຮ້ານສ່ວນຫຼາຍຈະເຊວ ນັ້ນແຫຼະ. ຊື້ໄປນຸ່ງຈັກໂຕຕິ ຊື້ຕິ. ເບິ່ງເສື້ອລາຄາ 400 ເຮີ້ຍ ມັນໂຄດເທ່ເລີຍ ແຕ່ວ່າມັນມາຂາຍ 400 ແມ່ລູກຊິຊື້ກ່ອນເດີ. ຊັ້ນເທິງກໍຈະເປັນເຄື່ອງສະໄຕໄວລຸ້ນໜ້ອຍໜຶ່ງເນາະ. ໄອ້ພວກນີ້ລາຄາມັນແຕ່ 400 ນີ້. ຍາມໜາວເນາະ ຖ້າມາຊື້ຊ່ວງນີ້ມັນຈະຂາຍຖືກ ເພາະວ່າມັນເຂົ້າຍາມຮ້ອນແລ້ວ. 300 ເປີດ 300 ມັນເຂົ້າຍາມຮ້ອນແລ້ວ ແລ້ວມັນພຸ້ນນະ ເສື້ອ 300 ແລ້ວຖ້າເຮົາຊື້ປະໄວ້ເນາະ ເພື່ອໃສ່ຍາມໜາວ ມັນກໍຈະເປັນກຳໄລໃຫ້ເຮົາ. ນີ້ຄືເຄັດລັບການຊື້ເຄື່ອງ ເຮົາຕ້ອງຊື້ເສື້ອຍາມໜາວໄວ້ແມ່ ເພື່ອຍາມໜາວເຮົາກໍໄປຊື້ເສື້ອຍາມຮ້ອນ. ເປີດມັນອ່ອນໆ ດຶງລົງມາ. ລາຄາເທົ່າໃດ? ເຮີ້ຍ ມັນສູງເກີນໄປ. 4,900 500,000. ນີ້ຄືປະຕູ ເຮົາຈະໄປເບິ່ງກະເປົາ ພາໄປເບິ່ງກະເປົາ. ອັນນີ້ເປັນບັນດາກະເປົາ ແລ້ວກະໝວກ ມັນກະໜ້າຮັກ. ຕອນນີ້ເຮົາກະອອກຈາກ H&M ແລ້ວ ໄດ້ຖົງໜຶ່ງ ຫຼັງຈາກທີ່ຖ່າຍຮູບແລ້ວ ເບິ່ງຮອບໆ ເຮົາຢູ່ກາງທາງ. ມີງາມມາກ ຮູ້ລະຕິວ່າເປັນຫຍັງ ນິໄສເບິ່ງຮູບຕົວເອງແລ້ວຍ້ອງວ່າຕົວເອງງາມເລີຍ ສະໄພ. ເຮົາຊິໄປໃສຕໍ່ວະ? ຄຸນນາຍເບິ່ງກະເປົາເນາະ ລາຄາກະເປົາແມ່ງເປັນລ້ານ. ຄວາມຮູ້ສຶກ ວ່າຊິເຂົ້າໄປເບິ່ງກະເປົາຮ້ານນີ້ນີ້ນະ ວ່າມັນຄືບໍ່ຕິດລາຄາ. ເບິ່ງແຕ່ເນັກໄທລ້າໆນີ້ກໍເສັ້ນໜຶ່ງຫັ້ນລ້ານປາຍລະ ກະເປົາ ລ້ານປາຍເຢນນະຄະ ທ່ານຜູ້ຊົມຄ່ະ. ລ້ານປາຍກີບ ເນັກໄທ ນີ້ໄງ ຮ້ານນີ້ໄງ ກະເປົາລ້ານປາຍເຢນ ລ້ານປາຍເຢນກໍປະມານເທົ່າໃດ 80 ປາຍລ້ານ. ໄປ ເຮົາໄປກິນກາເຟ ໄປກິນກາເຟ ໄປກິນກາເຟດີກວ່າແມ່. ເຮົາກິນກາເຟໄດ້ເປັນລ້ານຈອກພຸ້ນຕິບໍ? ກະເປົາໃບໜຶ່ງມັນຖືກຢູ່ປະມານ 80 ປາຍລ້ານ. ເຮົາຈະຊື້ບ້ານໄດ້ເປັນຫຼັງ ຊື້ລົດໄດ້ເປັນຄັນເນາະ ເວລາເຮົາຊື້ກະເປົາແພງ. ໂອ້ຍ ເອົາແຕ່ອີ່ແມ່ໃສ່ຢູ່ນີ້ກະກຸດຊີບໍ່ແມ່ນຫວາ? ນັ້ນໆໆ ກຸດຊີຫຍັງ ມືສອງ ມືສອງບໍ່ແມ່ ຫຼືວ່າມືໜຶ່ງ? ມືສອງ ແຕ່ວ່າ 10 ປາຍໃບ ພຸ້ນນະ. ໂອ້ຍ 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 ສັ່ງເດ. ສຸດທ້າຍເຮົາກໍກັບມາຢູນິໂຄລເນາະ. ໄປແມ່ ເຂົ້າເບິ່ງຢູນິໂຄລ. ເບິ່ງເນາະ ຢ່າງຫຼູເລີຍ. ຕອນທີ່ເຮົາກຳລັງຖ້າລົດໄຟມາເນາະ ເຮົາຈະມາເບິ່ງປ້າຍສະຖານີ. ຕອນນີ້ແມ່ນເຮົາຢູ່ນີ້ ຖ້າເຮົາຈະກັບໄປ ລົບປົງງິເນາະ ເຮົາກໍຕ້ອງຂຶ້ນໝາຍເລກ 5 ເຮົາເບິ່ງຈາກນີ້ກໍໄດ້. ຖ້າເຮົາຈະໄປຕໍ່ກໍຄື ນີ້ມັນມີເອໂນຢູ່ນີ້ ກະຂຶ້ນໄປໝາຍເລກ 6. ຕອນນີ້ເຮົາຢູ່ໝາຍເລກ 5 ໝາຍເລກ 6 ຈະຢູ່ອີກຝັ່ງໜຶ່ງ. ນີ້ ມັນເປັນສະຖານີຂອງແຕ່ສະຖານີທີ່ມັນມີຢູ່ ຊຶ່ງລົບປົງງິມັນມີສາຍໂອເອໂດເນາະ ເຮົາສາມາດປ່ຽນໄດ້. ຢູຣັກໂຈ ຈິໂອດາ ມັນຢູ່ຮິບິຍະ ສາຍກິນຊາ ສາຍມາລຸໂນອິຈິ ມາລຸໂນອິຈິ ມາລຸໂນອິຈິ. ເມື່ອຍບໍ່ແມ່? ເຮົາຈະກັບໄປກິນກາເຟ. ຕອນນີ້ແມ່ເມື່ອຍແລ້ວ ແມ່ເຖົ້າແລ້ວ ແມ່ເມື່ອຍແລ້ວ. ຕອນນີ້ເຮົາ ຄືດາລາເກົາຫຼີວ່າຊັ້ນ ຍັງວ່າພີ່ວ່າເອງນ້ອຍ. ລູກໄດ້ໃຜ ແຕ່ອີ່ແມ່ໜ້ານ້ອຍໆໜຶ່ງໃດ໋ ແມ່ໜ້ານ້ອຍໆ ລູກ ເບິ່ງແກ້ມ ຕອນນີ້ເຮົາກຳລັງລຽນແຖວຖ້າຊື້ສະບັກເນາະ ແຕ່ວ່າເຮົາຊິນັ່ງ ແຕ່ເບິ່ງຄົນແລ້ວແບບໂຄດຫຼາຍເລີຍ ບໍ່ມີບ່ອນໃຫ້ນັ່ງ ອາດຈະຊື້ກັບບ້ານເນາະ. ແຊບບໍ່? ນີ້ເຮົາກໍໄດ້ຂະໜົມແລ້ວກໍກາເຟ ແຕ່ວ່າອັນນີ້ກິນຄາຣາເມວ. ໂອ້ຍ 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 ຢ້ານແຕ່ບໍ່ໄດ້ໂຊເນາະ ບິວຕີ້ຂອງເຮົາ ບິວຕີ້ຟູເກີ. ກັບບ້ານຕິ ຊື້ຂະໜົມໄປຕ້ອນປ້າປ້າລະ ປ້າປ້າເຮົາໄດ້ຂະໜົມນຳເນາະ. ດຽວເຂົ້າໄປຮອດເຮືອນ ເຮົາຈະຖ່າຍໃຫ້ເບິ່ງວ່າໜ້າຕາປ້າປ້າເຮົາເປັນແນວໃດ. ຂະໜົມຫຍັງລາວມັກ? ຂະໜົມຫຍັງລາວມັກ? ບໍ່ຮູ້ເວີຍ ຊື້ມາສາມແບບ ຈັກລາວມັກແບບໃດ. ຕອນນີ້ເພິ່ນກໍມາຮອດແລ້ວເນາະ ຮອດສະຖານທູດແລ້ວ ກະຊິຂໍຕົວໄປພັກຜ່ອນ ມ້ຽນເຄື່ອງ. ສະຫຼຸບເຄື່ອງທີ່ໄດ້ມາກະໂອເຄຢູ່ ພໍໃຈຢູ່ກັບມື້ນີ້ເນາະ. ຈັ່ງໃດກະຢາກປິດວິດີໂອໄວ້ແຕ່ເທົ່ານີ້ເນາະ. ທຳອິດວ່າຈະໄປຖ່າຍວິດີໂອອັນມື້ແລງຊິໄປອອກຕະຫຼາດ ແຕ່ວ່າຄືຊິບໍ່ຖ່າຍດອກ ກະປິດໄວ້ແຕ່ເທົ່ານີ້. ເອົາໄວ້ມື້ໜ້າຄ່ອຍໄປເບິ່ງວິດີໂອແບບໃໝ່ເນາະ. ບາຍບາຍທຸກຄົນ ຂອບໃຈທີ່ເບິ່ງເດີ ບາຍ.